ະບາຍດີອ້າຍສັນ ລູກສາວບໍ່ຜູ້ນີ້? ແມ່ນ ລູກສາວ ສະບາຍດີ. ໂດຍ ສະບາຍດີ. ຍັງກິນກະແລັມບໍ່ມື້ນີ້ຮະ? ລົດກະແລັມມາພໍດີເນາະ ເມື່ອກີ້ນີ້ເນາະ. ສຽງເພງກໍແຊວໆມາ ພີ່ນ້ອງເອີຍ. ລູກຜູ້ທີເທົ່າໃດອ້າຍສັນນີ້ນະ? ຜູ້ທີສີ່. ສະບາຍດີນ້ອງຫຼ້າ. ສະບາຍດີ. ອໍ ເປັນຕາຮັກເລີຍເນາະ. ຮຽນຢູ່ ມ.ໃດລະ? ຮຽນຢູ່ ມ.ຫ້າ ມ.ຫ້າບໍ່? ລູກຜູ້ທີໃດກໍ? ທີສີ່. ຜູ້ທີສີ່. ຜູ້ນ້ອຍ. ແມ່ນ. ງາມຄືແມ່ເລີຍເນາະ. ເປັນແນວໃດເອື້ອຍສັນ ເລື່ອງພໍ່ໃຫຍ່ຮະ? ເຮົາໄດ້ຍິນຂ່າວເພິ່ນຊິມາຂໍຊະບໍ່? ເພິ່ນຊິມາຂໍ ແຕ່ກໍບໍ່ໄດ້ຍິນຈາກປາກເພິ່ນດອກ ເພິ່ນກໍບໍ່ໄດ້ໂທມາເນາະຕອນນີ້. ບໍ່ໄດ້ໂທມາສອງມື້. ເພິ່ນຊິມາຂໍບໍ່ ເພິ່ນເວົ້ານະ? ກໍໄດ້ຍິນ ກໍວ່າເພິ່ນຊິຂໍຫັ້ນແຫຼະ. ໂອ້ ກໍໄດ້ຍິນເຂົາເວົ້າຫັ້ນນະ. ໂດຍ ມາຂໍ ຄືວ່າຄ່າດອງເປັນແສນພຸ້ນບໍ່? ແມ່ນ. ປາດໂທ້ ຄ່າດອງເປັນແສນເນາະ. ມີແຕ່ຄ່າດອງຫະບໍ່? ອັນອື່ນເດ້ຊະ? ຄຳບາດໜຶ່ງຫັ້ນນະ. ໂອ້ ຄຳບາດໜຶ່ງອີກ. ແມ່ນ ກັບງົວໂຕໜຶ່ງຫັ້ນນະ. ໄປແລ້ວ. ໂອ້ ໄປແລ້ວ ຄຳບາດໜຶ່ງ ງົວໂຕໜຶ່ງອີກ. ແມ່ນ. ອໍ ພໍ່ແມ່ພີ່ນ້ອງເອີຍ ກະແລັມກໍເຢັນໆເດ້ ບໍ່ເລີຍໃຫ້ເບິ່ງພຸ້ນ ກະແລັມ. ເອື້ອຍສັນບໍ່ໄດ້ກິນບະ? ບໍ່ ກິນບໍ່ໄດ້. ກິນບໍ່ໄດ້. ກາເຟນົມກໍກິນໄດ້ຢູ່ບໍ່ ກາເຟນົມນະ? ບໍ່ ກໍບໍ່ກິນ. ນ້ຳບອກນ້ຳຫວານນະ ເປັບຊີ ກິນບໍ່ໄດ້ເບິດເນາະ. ບໍ່ ບໍ່ກິນ. ແລ້ວກໍມີເວລາບິນໄປທາງນັ້ນຄ່ະ. ມານັ່ງ. ສະບາຍດີສາວນົກ ສະບາຍດີ. ສະບາຍດີເດີ. ໂດຍ. ສະບາຍດີເດີ ສັນເດີ. ສະບາຍດີ. ກິນນີ້ລືມເປີດກ້ອງເນາະ ຂໍໂທດຂໍອະໄພ. ສາວນົກໄດ້ຍິນຂ່າວຄືເບົາແຫຼຢູ່ບໍ່? ໄດ້ຍິນຂ່າວຢູ່ ກໍຄືແບບວ່າຂ່າວກໍສອງສາມສອງຊ້ອນນີ້ແຫຼະ ຄືວ່າແວ່ວໆມາ. ໄດ້ຍິນຂ່າວວ່າແນວໃດ? ພໍ່ໃຫຍ່ກ້ອນຊິມາຂໍບໍ່? ແມ່ນ ຄືໂທມື້ເຊົ້ານີ້ ໂທຫາເບົາແຫຼ ແຕ່ເບົາແຫຼໄມ່ຮັບ ວ່າຈະໄປຂໍເມຍຢູ່ອັນເມືອງພີນວ່າຊັ້ນ. ເອົ້າ ໃຊ່ວ່າຊິມາຂໍສາວສັນ? ຈັກເດ ໂຕນີ້ກໍຍັງບໍ່ຮູ້ເດີ. ຄືວ່າຄ່າດອງຄືວ່າ 60 ປາຍລ້ານພຸ້ນ. ແມ່ນບໍ່? ມີ ເປັນເງິນໄທກໍປະມານແສນກວ່າໆ. ມື້ເກົ້າຄ່ຳບໍ່? ແມ່ນ. ມື້ເກົ້າຄ່ຳຈັກໜ້ອຍນີ້ບໍ່? ແມ່ນ. ໂອ້ ໄດ້ຍິນມາແຕ່ໃສ? ຄືວ່າໄດ້ຍິນເພິ່ນເວົ້າ ເບົາແຫຼຄືບໍ່ໄດ້ຍິນເນາະ. ສາວນົກໄດ້ຍິນມາແຕ່ໃສ? ເພິ່ນໂທຫາເບົາແຫຼມື້ເຊົ້ານີ້ເດ້. ແຕ່ວ່າສາວນົກໄປເອົາໝວກກັນນັອກ ແລ້ວກໍເລີຍໄດ້ຮັບໂທລະສັບເລີຍ. ໄດ້ຍິນເພິ່ນເວົ້າເນາະ. ແມ່ນ ວ່າດຽວໄປຂໍເມຍຢູ່ເມືອງພີນ ບໍ່ໄປນຳບໍ່ ວ່າຊັ້ນ. ບັດໂທມາຫາສາວສັນ ວ່າຈະມາຂໍສາວສັນບໍ່? ເພິ່ນບໍ່ໄດ້ໂທມາ. ມີຄົນເວົ້າ ຄົນໂທມາ ແລ້ວກໍເວົ້າສູ່ຟັງຫັ້ນນະ. ໄດ້ຍິນຄົນເວົ້າສູ່ຟັງ. ແມ່ນ. ແຕ່ບໍ່ເຂົ້າໃຈ ເພິ່ນກໍຊິໄປຂໍຜູ້ຢູ່ພຸ້ນແຫຼະຊະ. ເອື້ອຍສັນມີຄວາມຮູ້ສຶກແນວໃດ ໄດ້ຍິນວ່າພໍ່ໃຫຍ່ຢາກມາຂໍນະ? ຊິເປັນຄວາມຈິງ ຫຼືວ່າເທັດ ຫຼືວ່າລວງຫຼອກ ຫຼືວ່າຈັ່ງໃດ? ບໍ່ເປັນຄວາມຈິງດອກ. ບໍ່ເປັນຄວາມຈິງບໍ? ແມ່ນ. ແມ່ນບໍ? ບໍ່ເປັນຄວາມຈິງດອກ. ພໍ່ໃຫຍ່ລາວ ຄຳລາວມັກລາວແຕ່ງເອົາອີ່ຫຼີໄດ໋ ພໍ່ໃຫຍ່ໄດ໋. ບໍ່ເປັນຄວາມຈິງດອກ. ພໍ່ໃຫຍ່ລາວທຸ່ມສຸດຕົວແລ້ວໄດ໋ ຄັນລາວມັກນະ. ແມ່ນແລ້ວ. ຄືວ່າອອກໃໝ່ນີ້ບໍ? ລາວຊິເອົາລົດມາບໍ? ແມ່ນໆ. ອອກໃໝ່ນີ້ແຫຼະ. ເພິ່ນຊິຊື້ລົດໃໝ່ບໍ? ຊິຊື້ລົດວີໂກ້. ລູກເພິ່ນມາຊື້ໃຫ້ບໍ? ແມ່ນແຫຼະ ລູກເພິ່ນຊິມາຊື້ໃຫ້ ເພິ່ນເວົ້າຫະ. ຍັງບໍ່ເຫັນຕົວຈິງເນາະ. ແມ່ນ. ຍັງບໍ່ຮອດມື້ມັນ. ຖ້າລຸ້ນໄປເລື້ອຍໆເນາະ. ເອົາ ສາວສັນກໍຊິໄດ້ຂີ່ແລ້ວວະ? ຂີ່ຢູ່ ຖ້າເຫັນກ່ອນ ຖ້າລຸ້ນກ່ອນວ່າເປັນຄວາມຈິງບໍ່ ຫຼືບໍ່ເປັນຄວາມຈິງຫັ້ນນະ. ຄວາມຈິງຫັ້ນແຫຼະ ລູກເພິ່ນກຳລັງເດີນທາງມາເນາະ. ບໍ? ມາຮອດເຮືອນມື້ນີ້ຜູ້ໜຶ່ງ. ແມ່ນບໍ? ມາຮອດແລ້ວ. ແມ່ນ. ໄປບໍ່ສາວສັນ? ເອື້ອຍສັນ ໄປ ໄປກິນໝາກຫວດຢູ່ນາເພິ່ນ. ໄປ ປາ ຫຼາຍໆມື້ນະເນາະ. ເພິ່ນຂຶ້ນກົກໂພດໄດ໋. ເພິ່ນໃຫ້ເບົາແຫຼ ອັນນັ້ນ ເພິ່ນໃຫ້ເບົາແຫຼຂຶ້ນ ແຕ່ວ່າເບົາແຫຼກໍຍັງບໍ່ກ້າຂຶ້ນ ບໍ່ໄດ້ເຄີຍຂຶ້ນຕົ້ນໄມ້ແຕ່ດົນແລ້ວ. ເພິ່ນນະຂຶ້ນເອງມື້ນະ ເອົາກະໄດໄປກ່າຍ ເອົາເກີນໄປກ່າຍ ປາ ປີນຂຶ້ນ. ແຂງແຮງເດ້ພໍ່ໃຫຍ່ເດ້. ແມ່ນ. ປີນຕົ້ນໄມ້ສ່ຳເດັກນ້ອຍ. ເພິ່ນກັ້ນໃຈຢູ່ ຢ້ານລາວຕົກ. ບໍ່? ແມ່ນ. ໂອ້ ສຽງເພງມາແລ້ວພໍ່ແມ່ພີ່ນ້ອງ. ພໍ່ແມ່ພີ່ນ້ອງ ໄປປ່ຽນມຸມ ພໍ່ແມ່ພີ່ນ້ອງ ມັນເຫຼື້ອມຕາ ເຫຼື້ອມຕາໄອ້ສັນ. ຕ້ອງຫາກໍຮອດຫຍັງກໍຖາມມື້ກີ້ນີ້ຮະ ປີນໝາກຫວດບໍ? ແມ່ນໆໆ. ໂອ້ ແຖວນີ້ບໍ່ມີກົບມາກວດບໍ່? ບໍ່ມີດອກ ຕຳກົບໄປປ່າພຸ້ນ. ໄປກິນຢູ່ປ່າບໍ່? ອັນນີ້ກົກຢູ່ເຮືອນເພິ່ນໂລດໄດ໋ ຢູ່ຖຽງນາເພິ່ນໂລດໄດ໋. ຢູ່ບໍ່ເລີກໍມີເຄີຍເຫັນວ່າຈະດົກຂະໜາດນີ້ເນາະ ຢູ່ເຮືອນເພິ່ນດົກ ຍັງໝາກລຳໄຍອີກບໍ່ເລີເອີຍ ບັດນີ້. ແມ່ນນະ ໝາກລຳໄຍ ໝາກມ່ວງກໍຫຼາຍໆ. ແມ່ນ ມະມ່ວງກໍມີ ເພິ່ນກໍຈະໄວ້ໃຫ້ຊາວສັ້ນແລ້ວ ໄປອັນເຮັດມະມ່ວງໂກນວ່າຊັ້ນ. ໄປນີ້ໃຊ້ຊາວສັ້ນບໍ່ປີນກົບມາກວດ ຫຼືວ່າໃຊ້ພໍ່ໃຫຍ່ປີນໃຫ້ບໍ່ຊັ້ນ? ໃຫ້ພໍ່ໃຫຍ່ແລ້ວປີນ. ຕ້ອງໃຫ້ຜູ້ບ່າວປີນ ໃຫ້ຜູ້ສາວປີນເນາະ ແນວມັນເນາະ. ໃຫ້ເພິ່ນປີນ ໃຫ້ຜູ້ບ່າວແລ້ວປີນ. ເວົ້າຫຼາຍກໍຄໍແຫ້ງ ເພື່ອນໆເດ້ ກິນນ້ຳກ່ອນບາດໜຶ່ງ. ເອົາຫຼາຍກໍ ເປັນໃດ ເພິ່ນໂທມາຫາຢູ່ບໍ່ດຽວນີ້? ບໍ່ໄດ້ໂທສອງມື້ເລີຍ ຖ້າຂ້ອຍບໍ່ສູ້ຮັບເພິ່ນ. ບໍ່ໄດ້ໂທສອງມື້. ແມ່ນ ສອງມື້ເດ້ ຂ້ອຍບໍ່ຄ່ອຍຮັບເພິ່ນເດ້. ເພິ່ນກໍວ່າ ຄັນຂ້ອຍບໍ່ໄປແລ້ວກໍ ເຮົາຊິໄດ້ ເພິ່ນໂທມາມື້ນັ້ນ ເພິ່ນວ່າ ຄັນບໍ່ໄປແກງໜໍ່ໄມ້ໃຫ້ກິນແລ້ວກໍຢ່າ ເພິ່ນວ່າ. ບໍ່ຕ້ອງມາບໍ່? ບໍ່ຕ້ອງມາ ໃຫ້ຢູ່ວັດຫັ້ນແຫຼະ ວ່າເປັນຄົນທຳບຸນທຳສິນແຕ່ເອົາ ຂ້ອຍກໍວ່າ ເປັນໝໍ້ຄຳຢູ່ວັດນັ້ນແຫຼະຕິ. ວັດນີ້ຄູບໍ່ ເພິ່ນຢູ່ວັດຫັ້ນແຫຼະ ເພິ່ນວ່າ ເອົາ ຄົນອັນໃກ້ວັດເນາະ ກໍລົງໄປທຳບຸນແລ້ວ ນີ້ກໍຫາກໍຂຶ້ນມາຄືກັນນີ້. ບໍ່ໄດ້ຢູ່ເນາະ. ເພິ່ນໃກ້ວັດ ເຫັນໝູ່ເຮັດ ເພິ່ນບໍ່ເຮັດບໍ່ໄດ້ເນາະ. ບໍ່ໄດ້ ເພິ່ນກໍອອກມານຳເດ້ ມາເອີ້ນເຮົານີ້ ບໍ່ມີຄົນແລ້ວກໍມາເອີ້ນເຮົາຫັ້ນນະ ແຕ່ເພິ່ນກໍຮ້າຍໄດ໋ ບໍ່ຮັບເພິ່ນຫັ້ນນະ. ບໍ່ ອີສັນ ຖ້າວ່າເພິ່ນມາແຕ່ງມາຂໍນີ້ ຊິເອົາອີ່ຫຼີບໍ່ ອີສັນ? ເອົາບໍ່? ຮະ? ເອົາແຫຼະ. ເອົາ ບໍ່ ອີສັນ ບໍ່ແລະ ຊິຖາມອີກເທື່ອທີສອງອັນນີ້ນະ. ຄຳພໍ່ໃຫຍ່ເພິ່ນຫາບເງິນຫາບຂອງມາແຕ່ງເອົາເຈົ້ານີ້ ຊິເອົາເພິ່ນອີ່ຫຼີຢູ່ບໍ່? ເອົາ. ເອົາເນາະ. ບໍ່ໄດ້ຕິບໍ່ ເພິ່ນເຖົ້າເພິ່ນແກ່ເນາະ? ບໍ່ໄດ້ຕິ. ກໍຕ້ອງແບບ ເພິ່ນມາຂໍມາແຕ່ງ ກໍຕ້ອງເອົາແຫຼະ ຕາມຮີດຄອງປະເພນີແຫຼະເນາະ. ເອົາ ຜູ້ບ່າວບໍ່ມີ ວ່າຊິບໍ່ໃຫ້ເຈົ້າແຊວບໍ່ ຜູ້ບ່າວ ຜູ້ຄົນທີ່ສົນໃຈ ຜູ້ຄົນທີ່ມັກນະ. ໂອ້ ແລ້ວເນາະ. ຄ່າດອງນີ້ ກໍແລ້ວແຕ່ໃຜເນາະ ສົມມຸດຜູ້ໃດມີເງິນມາແຕ່ງ ເຈົ້າຈັກເອົາເນາະ ວ່າຊັ້ນເນາະ. ແມ່ນ ຄຳວ່າແຕ່ງຫັ້ນນະ ແມ່ນ ຖ້າວ່າບໍ່ແຕ່ງນີ້ກໍບໍ່ກ້າເອົາແລ້ວເນາະ. ແມ່ນ. ຄ່າດອງນີ້ຮູ້ແລ້ວບໍ່ວ່າເທົ່າໃດ? ຄັນວ່າຕູ້ກ່ອນຈະມາຂໍເຈົ້າຄ່ະ 60 ລ້ານ ຄຳບາດໜຶ່ງ ງົວຕາຍ ຄວາຍເປັນ. ແນວນັ້ນເນາະ. ຖ້າວ່າຜູ້ອື່ນມາແຕ່ງກໍແບບດຽວກັນບໍ່? ແບບດຽວ. ໂດຍ ຕ້ອງແນວນັ້ນເນາະ ຮີດຄອງປະເພນີເຮົາ. ແລ້ວຍັງມີຮີດຢູ່ບໍ່ ຫຼືວ່າເບິດເທົ່ານີ້? ກໍມີຫັ້ນແຫຼະ ຮີດເນາະ. ມີກໍຫຼາຍຢ່າງ ຕາມຜູ້ເຖົ້າເພິ່ນເວົ້າເອົາແຫຼະເນາະ ຮີດເຮົາກໍບໍ່ຮູ້ຈັກນຳຜູ້ເຖົ້າເພິ່ນ. ໂດຍ ແລ້ວແຕ່ທາງພໍ່ທາງແມ່ເພິ່ນເນາະ. ແມ່ນ ຄືຄ່າດອງຂ້ອຍເວົ້າຂາດເອງອັນນີ້ຮະ ຂ້ອຍຢາກໄດ້ສ່ຳນັ້ນ ມາແຕ່ງກໍມາໂລດ. ຄຳແຕ່ງນີ້ຊິໃຫ້ຜົວນະມາຢູ່ນຳບໍ່ ຫຼືວ່າເຈົ້າໄປຢູ່ນຳຜົວ? ໃຫ້ມາຢູ່ນຳໄດ໋. ປາ ແນວນັ້ນໂລດເນາະ. ຊິໃຫ້ມາຢູ່ນຳຂ້ອຍໄດ໋. ເຈົ້າກໍເຮັດກິນເຮັດແລງຫຍັງກໍເປັນເບິດແລ້ວຫວາເນາະ. ເປັນເບິດ. ຫັ້ນ ເອົ້າ ດີແລ້ວບາດນີ້ນຶກ ແກງໜໍ່ໄມ້ ແກງໜໍ່ໄມ້ກໍເປັນເບິດເນາະ. ສົມລາຄານະເນາະ. ແມ່ນ ສົມລາຄາຄ່າດອງເດ້. ສົມລາຄາຄ່າດອງແພງແລ້ວອະ. ເຮັດໄຮ່ເຮັດນາກໍເປັນບໍ່ ເຮັດຮົ້ວເຮັດສວນ? ເປັນ. ໂອ້ ດີໆເນາະ ຄົນຂະຫຍັນ ດຸໝັ່ນຂະຫຍັນພຽນນະນີ້ເນາະ. ແມ່ນ. ອັນນີ້ຈັກໂມງແລ້ວບາດນີ້ເນາະ? ຈັກໂມງແລ້ວ? 10 ໂມງແລ້ວ. ປະມານ 10 ໂມງບໍ່? ແມ່ນ. ພໍ່ໃຫຍ່ເພິ່ນກໍໂທມາຢາກໃຫ້ໄປຫຼິ້ນນຳເພິ່ນວ່າ ເລີຍຊິຊວນສາວສັ້ນໄປນຳ. ໂດຍ ແຕ່ຖ້າທີມງານມາບໍ່? ຍັງໂທຫາທີມງານຢູ່ ເພາະວ່າລົດມີຄັນດຽວເດ້ ຢາກໃຫ້ມາສອນນຳເພິ່ນ. ເປັນແນວໃດ ຄືວ່າຊິວ່າໄປແກງໜໍ່ໄມ້ ຊິມີໜໍ່ໄມ້ຢູ່ບໍ່ເນາະ ນາພໍ່ໃຫຍ່ເນາະ? ມື້ນັ້ນເປັນແນວໃດເນາະ? ມັນມີກໍມັນໜ້ອຍເນາະ ມັນໃຫຍ່. ແມ່ນ. ຊິໄດ້ແກງຢູ່ບໍ່ ຢ້ານບໍ່ມີໜໍ່ໄມ້ເນາະ. ຊິຊື້ຫຍັງເດ້ເນາະ ໄປເຮັດກິນເບາະບັດນີ້ເນາະ? ບໍ່ຊັ້ນມັກຫຍັງ ອ້າຍຊັ້ນ ຊື້ຫຍັງໄປກິນບາດ? ຊື້ກໍບໍ່ຈັກ. ກິນໂຕງ່າຍໆທີ່ສຸດ. ກິນໂຕງ່າຍ. ຫຼືວ່າໄປກິນໄກ່ພໍ່ໃຫຍ່ກ້ອນບໍ່ເນາະ? ໄກ່ລາວກໍໄດ້. ໄປຄົວເອົາໄກ່ລາວເນາະ ພໍ່ແມ່ພີ່ນ້ອງ. ພໍ່ໃຫຍ່ກ້ອນແຮງໄກ່ເປັດໄກ່ຫຼາຍ. ລາວເປັດໄກ່ຫຼາຍເດ້. ໄປຫາຄົວກິນໂລດ. ແຕ່ວ່າໄປແຕ່ກ່ອນກໍກິນປາ. ແມ່ນ. ບາດນີ້ປາເບິດແລ້ວບາດນີ້ ປາກໍເບິດ. ເຈົ້າກໍໂທຂ້ອຍມື້ນັ້ນວ່າ ມາກິນປາເດີ ຂ້ອຍລົງງົມປາ ປາກໍຫຼາຍ ເພິ່ນວ່າຊັ້ນໃດ. ເພິ່ນວ່າອ່ອນໃດ. ກ່ອນ ແມ່ນແຫຼະ. ເພິ່ນວ່າ ແມ່ນງົມຕັ້ງແຕ່ມື້ເຈົ້າໄປພຸ້ນບໍ່ ມື້ເຈົ້າຍ່າງຂ້າມທາງໄປພຸ້ນບໍ່? ບໍ່ ມື້ຕໍ່ມາເພິ່ນໂທມານີ້ກໍເພິ່ນວ່າປາຫຼາຍໆໄດ໋ເພິ່ນວ່າ. ໂອ້ ເພິ່ນງົມຂຶ້ນມາວຽນແລ້ວ ບໍ່ມາກິນບໍ່ ເພິ່ນວ່າ. ເວົ້າໄປຊີ້. ເຈົ້າກໍຈະໄດ້ໄປກິນແລ້ວເນາະ. ມື້ນີ້ກ້າວວ່າຈະໄດ້ໄປຢູ່ບໍ່ຊະ? ໄປແຫຼະ ໄປບໍ່ໄດ້ແນວກິນກໍໄປ ໄດ້ແນວກິນກໍໄປ. ບໍ່ ເພາະວ່າເຮົາເຫັນ ໄປຢ້ຽມໄປຢາມເພິ່ນ ຕ້ອງເຮົາໄດ້ຊື້ໄປຢູ່ແລ້ວຫັ້ນນະເນາະ. ຊື້ຂອງກິນສຸກມັນຍັງ ແມ່ນ ບັດໄປເພິ່ນລາງເທື່ອມີໄດ້ປາທີ່ເຮົາກິນແຫ້ວໄດ໋. ເທື່ອບໍ່ມີໜໍ່ໄມ້ເດ້ເນາະ. ແມ່ນ ຊາວຊັ້ນເພິ່ນກໍຕຽມຕິບເຂົ້າຂ້າງໃນແລ້ວນີ້. ຕຽມຕິບເຂົ້າໄວ້ແລ້ວບໍ່? ແມ່ນ ຕິບເຂົ້າໃຫຍ່ ໄປຊັ້ນກັນເນາະ. ປາໂຕແຮງ FC ກໍເດີ ຕິບເຂົ້າ ຍໍຂຶ້ນດູ. ປາໂຕຜູ້ ຕິບບັກໃຫຍ່ໜຶ່ງ. ອັນນີ້ບໍ່ ໂຕເຈົ້າກຽມໄວ້ນະ? ແມ່ນ. ເອົ້າ ໄປຊັ້ນຊິຖາມອີກເທື່ອໜຶ່ງອີກ. ຖ້າວ່າມີຄົນອື່ນຢາກມາລົມມາຫຍັງເຈົ້ານີ້ ເຈົ້າກໍຊິຮັບລົມບໍ່? ໂສດຢູ່ບໍ່ດຽວນີ້? ໂສດແມ່ນບໍ່? ໂສດ. ນອກຈາກພໍ່ໃຫຍ່ກ້ອນນີ້ ບໍ່ໝາຍຄວາມວ່າຊິພໍ່ໃຫຍ່ກ້ອນມາແຕ່ງມາຂໍຜູ້ດຽວເນາະ. ຜູ້ອື່ນຖ້າວ່າຈະເຂົ້າມາຈີບມາລົມເຈົ້າແມ່ນໄດ້ເນາະ ວ່າຊັ້ນເນາະ. ໄດ້. ອໍ ໂດຍໆ ບໍ່ເປັນຫຍັງ ຈີບໄດ້. ສົມມຸດອາຍຸນີ້ ເລືອກຢູ່ ເລືອກອາຍຸຢູ່ ເລືອກໜ້າຕາຢູ່ບໍ່? ກໍບໍ່ໄດ້ເລືອກ ກໍເຖົ້າຫຼາຍກໍ 80 90 ກໍບໍ່ເອົາແລ້ວເນາະ. ອໍ ເອົາພໍແບບສົມມາພາຄວນ ເອົາສົມມາພາຄວນ ສ່ຳເຮົາເຈົ້າຂ້ອຍນີ້ແຫຼະ. ອໍ ໂດຍໆ 80 90 ແລ້ວແມ່ນມີໃຈສົມມາໄປເລີຍເນາະ. ອໍ 80 90 ແລ້ວ ຫຼືວ່າເຖົ້າແກ່ຊ່ຳໃດກໍຂໍກໍຄຸຍກັນກ່ອນເນາະ ແຕ່ວ່າຄຸຍກັນເຂົ້າໃຈກໍບາງເທື່ອກໍລົງເອີຍກໍມີເນາະ. ບາງເທື່ອເພິ່ນເຖົ້າແກ່ກໍເພິ່ນຍັງແຂງແຮງນະ ສົມມຸດວ່າຢູ່ຕ່າງປະເທດເນາະ ເພິ່ນຍັງແຂງແຮງຢູ່ ສົມມຸດເພິ່ນໄປກິນບຳດອກບຳນານເດ້ເພິ່ນ. ບາງຄົນກໍເນາະ ມັນກໍຫຼາຍຢ່າງ ບໍ່ຄືບ້ານເຮົາເດ້ເນາະ. ບ້ານເຮົາບັດເຖົ້າແຮງເດ້ ບັດ 50 ໄປຖືວ່າຢຸດໂຢ ໂອ້ ວ່າຊັ້ນ ຫົວຄອນ ບໍ່ໄດ້ ເຮັດຫຍັງກໍບໍ່ໄດ້ເດ້ 50. ເພິ່ນຢູ່ນອກປະເທດ ເພິ່ນຕ່າງປະເທດ ເພິ່ນສະໜຸກສະບາຍໄດ໋. ບາງເທື່ອນີ້ 60 ນີ້ຍັງຂາວຍັງຫຼໍ່ຢູ່ໄດ໋. ແມ່ນ ແມ່ນ ໜ້າຕາຍັງເຄັ່ງຍັງຕຶງຢູ່ກໍມີໄດ໋. ແມ່ນ ແມ່ນແຫຼະ. ຄືພໍ່ຮັກບໍ່ແຫຼະ ຄືພໍ່ກິຢູ່ປະເທດນອກນີ້ກໍເພິ່ນກໍເຖົ້າໄດ໋ ແຕ່ວ່າເພິ່ນນະຍັງງາມໆຢູ່ໄດ໋. ເພິ່ນບໍ່ໄດ້ເຮັດໄຮ່ໃສ່ນາເນາະ. ແມ່ນ ເຂົາອຸດົມສົມບູນຢູ່ບ້ານເຂົາ. ກໍຄືບ້ານເຮົານີ້ ໂອ້ຍ ໄປສ່ຳນັ້ນລະຄານແຫຼະ. ຈັກຊິເອົາໄປເຮັດຫຍັງ ບັດນີ້ຄານແຫຼະ. ແມ່ນແຫຼະ. ດຳນາກໍບໍ່ໄດ້ ດຳນາກໍບໍ່ໄດ້ບາດນີ້. ເອົ້າ ແນວໃດກໍຕົກລົງດຽວ ອັນນ່າ ຂອງຢູ່ຂອງກິນເອົາໄປເນາະ. ແມ່ນ ມີຫຍັງກໍກິນເນາະ ວ່າຊັ້ນຊະ. ບາງທີກໍຈະຊື້ກະປຸ້ນໄປ ຫຼືວ່າຄັນວ່າໄມ່ໄດ້ໄປກໍ ກະປຸ້ນໄປຕຳເອົາບໍ່ ແນວນັ້ນບໍ່? ແມ່ນ ຫຼືວ່າໄມ່ໄດ້ໄປກໍນັດມາຢູ່ນີ້ກໍໄດ້ຊິ ລົດແບບມີພໍກັນຫັ້ນນະ. ເບິ່ງກ່ອນເນາະ. ແມ່ນ ເບິ່ງສະຖານະການກ່ອນເນາະ. ເອົ້າ ໂອເຄ ພໍ່ແມ່ພີ່ນ້ອງ ເອົ້າ ສາວນົກມີຫຍັງຊິຖາມເພິ່ນອີກ ຫຼືວ່າເບິດແນວຖາມແລ້ວບໍ່? ກໍມີແຕ່ວ່າໃຫ້ເພິ່ນພັກຜ່ອນ. ກໍເບິດຄຳຖາມ ກໍໃຫ້ເພິ່ນພັກຜ່ອນ ລາຊ່ຳນີ້ເດ້ ພໍ່ແມ່ພີ່ນ້ອງເອີຍ. ໂດຍ ແນວໃດກໍອັບເດດຊ່ຳນີ້ກ່ອນ ຖ້າຜູ້ໃດຢາກຟັງເພິ່ນໂສດຫຼືບໍ່ໂສດ ກໍຄອມເມັນເຂົ້າມາ ພໍ່ແມ່ພີ່ນ້ອງເອີຍ. ຖ້າວ່າຜູ້ໃດສົນໃຈເອື້ອຍສັ້ນ ຫຼືວ່າສາວສັ້ນເພິ່ນເນາະ ຢູ່ໃກ້ໆແຖວນີ້ແຫຼະ. ໂອເຄນະ ເອື້ອຍສັ້ນເນາະ. ສະບາຍດີເດີ ເອື້ອຍສັ້ນເດີ. ສະບາຍດີເດີ. ໂດຍໆ ໂອເຄ ພໍ່ແມ່ພີ່ນ້ອງເອີຍ ເຈີກັນໃນຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງເດີ. ໂດຍ ລໍລຸ້ນ.